ນະໂມຕັດສະ ພະຄະວະໂຕ. ເອົ້າ ຂາຍຫຍັງອີກບັດນີ້? ອັນນ່າ ຂາຍເສື້ອສູດບໍ່? ຂາຍເສື້ອສູດ. ນັ້ນແຫຼະ. ໃຊ່ ເສື້ອສູດ ມີແຕ່ເສື້ອຍືດ. ເອົ້າ ອັນນີ້ແມ່ນຫຍັງ? ເສື້ອ. ເຮົາເຮັດຫຍັງບາງຢ່າງນີ້? ສູດ. ລວມກັນເປັນ ເສື້ອສູດ. ແນ່ ແນວນີ້ກໍເປັນ. ແມ່ນແລ້ວບໍ່? ໂອ້ ຂ້ອຍຢາກໄດ້ຈັກໂຕນະ ເສື້ອຍືດນີ້ນະ ໂຕເລືອກໃຫ້ເຮົາແດ່ນຸ້ຍ. ເອົານີ້ ນີ້ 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 ໂຕຢາກໄດ້ລະສີນີ້ເລີຍນີ້ ເສື້ອຄົນດັງນຸ່ງເລີຍເດ້ນີ້ນະ. ແມ່ນບໍ່? ແມ່ນແຫຼະ. ໃຜນຸ່ງ? ເອົ້າ ກໍໝໍກັ້ງຢູ່ສວນນັ້ນເດ້ ໝໍກັ້ງຢູ່ສວນ ໝໍແກ້ວຢູ່ນາຫັ້ນເດ້. ໂອ້ ໂຕຮູ້ຈັກຫວາ? ເອົ້າ ກໍໝໍກັ້ງໝໍແກ້ວຫັ້ນນະ ຄລິບຕະຫຼົກຂາຍລູກຊີ້ນຫັ້ນເດ້. ໂອ້ ໝໍນັ້ນບໍ່? ເອີ ໝໍແກ້ວຫັ້ນເນາະ ໝໍແກ້ວຫັ້ນນະ. ໂອ້ ເຮົາໄດ້ຂ່າວໝໍນີ້ເຈົ້າຊູ້ເດ້ ໝໍແກ້ວຢູ່ນານີ້ເດ້. ເຮີ້ຍ ເວົ້າໄປມາລຳມາລອຍ ເຂົາຮູ້ເຂົາໂດດຖີບຍ້ອນໜ້າໃດ໋. ເຮີ້ຍ ບໍ່ມີ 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 ມັນ ເຂົາເວົ້າຫຍອກກັນຫຼິ້ນ ບໍ່ໄດ້ເຈົ້າຊູ້ດອກ. ໝໍກັ້ງເດ້ ໂຕຮູ້ວ່າເປັນໃດໝໍກັ້ງນະ? ໂອ້ ໝໍນີ້ຮັກດຽວໃຈດຽວເດີ. ແຮງໜັກກວ່າໝໍແກ້ວອີກອັນນັ້ນນະ. ບໍ່ ບໍ່ ບໍ່ເວົ້າເລື່ອງເຂົາ ເວົ້າເລື່ອງຂາຍເສື້ອພີ້ນະ. ເອີ ເສື້ອຍີ່ຫໍ້ຫຍັງນີ້? ໂອ້ ຄູ່ແຂ່ງກັບລາຄອສເດ້ນີ້. ແລ້ວຂອງໂຕຍີ່ຫໍ້ຫຍັງ? ລາຂຶ້ນ. ເຮີ້ຍ ໂອ້ ຄັກແທ້ຊັ້ນນະ. ຄັກໄດ໋ບໍ່? ຄັກໄດ໋. ເອົາບໍ່? ໂຕເທົ່າໃດນີ້? ໂຕ 120,000 ບໍ່? 120,000. ແມ່ນແຫຼະ. ໂອ້ ເງິນບໍ່ພໍ 120,000. ບໍ່ພໍເທົ່າໃດບໍ່? ໂຕຫຼຸດໃຫ້ເຮົາໄດ້ບໍ່? ເອີຍ ມັນ ເຮົາຢາກໄດ້ນະ ຫຼຸບທຶນນະ 120,000 ກໍເຮົາກໍຫຼຸບແພງຫຼາຍ. ໂອ້ ໂຕກໍຫຼຸດໃຫ້ເຮົາແດ່ ມື້ໜ້າເຮົາຈັ່ງຕື່ມໃຫ້. ເອົາ ມາແຕ່ເຊົ້າ ເອົາຫຼຸດ ເອົາຫຼຸດເຕັມທີ່ລະ 100,000 ໄປ. ຫຼຸດໃຫ້ເຮົາ 100,000 ເນາະ. 100,000 ເອົາ. ໂອ້ ແອກມາແຕ່ເຊົ້າ ເອົາ ເອົາ ຄັນຫຼຸດ 100,000 ເອົາສີນີ້ເນາະ. ເອົາສີນີ້ແຫຼະ. ເອີ 100,000 ບໍ່? 20,000 ໄດ້ບໍ່ນີ້? ເອົາ ກໍ 20,000 ບ້ານເຈົ້າເອີ້ນ 50 ຊະບໍ່? ເອີ ກໍເສື້ອ 100,000 ແຕ່ອັນນີ້ມັນໃບ 20,000 ບໍ່? ລາຄາເສື້ອເທົ່າໃດ? 100,000 100,000. 100,000. ເອີ 120,000 ແຕ່ວ່າຫຼຸດໃຫ້ໂຕ 100,000. ລາຄາ 120,000 ຫຼຸດໃຫ້ເຮົາ 100,000. ເອີ ຍັງເທົ່າໃດ? ເອົ້າ ມັນກໍຍັງ 20,000 ກໍແມ່ນແລ້ວຫວາ. ເສື້ອ 120,000 ຫຼຸດໃຫ້ເຮົາ 100,000 ກໍຍັງ 20,000 ເອົາໄປ. ເສື້ອ 120,000 ຫຼຸດໃຫ້ມັນ 100,000 ກູໄດ້ 20,000 ອ້າວ ໂອ້ຍ ຊວຍແຕ່ເຊົ້າອີກແລ້ວກູມື້ນີ້ ຕາຍ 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 ເອົາ.